ຮົາຕ້ອງຄິດເພື່ອນັ້ນ. ປ້າ ຄັນເຂົາເຈົ້າເຮັດຊຸມຊົນໜຶ່ງຢູ່ນີ້ ເຮັດໂຮງຮຽນເຮັດຫຍັງຢູ່ນີ້ນີ້ ຄັກແຫຼະ. ທາງນີ້ກໍເຮືອນອີກນີ້ນະ ບ້ານຈັດສັນມານີ້ອີກເນາະ ຫ່າງມານີ້. ເຮັດແມ່ຈັນກໍເອົາບ່ອນນີ້ ແມ່ຈັນກໍໄດ້. ມັນຈະເປັນແຈຢູ່ນີ້. ມັນຈະເປັນແຈຢູ່ນີ້. ແລ້ວອັນນີ້ກໍເປັນແຈຢູ່ນີ້. ກໍເປັນສີ່ແຍກເດ້ອັນນີ້. ສີ່ແຍກ. ອັນນີ້ເປັນ ສະບາຍດີທຸກຄົນເດີ ສະບາຍດີຕອນແລງເນາະ. ມື້ນີ້ນີ້ກຳລັງຊິອອກໄປເບິ່ງດິນທຸກຄົນ. ໂທມາເວົ້າໃຫ້ອູ່ຟັງມື້ເຊົ້າລະ ອູ່ກໍສົນໃຈ ແມ່ຈັນກໍສົນໃຈ ບໍ່ຄິດເລີຍວ່າເຂົາເຈົ້າຊິສົນໃຈ. ພໍ່ຈ້ອຍກໍສົນໃຈ. ພໍ່ຈ້ອຍກໍສົນໃຈອີກ. ພໍ່ຈ້ອຍຊິຫາເງິນມາຊື້. ພໍ່ຈ້ອຍຊິຫາເງິນມາຊື້ວ່າຊັ້ນ ເລີຍໄປກັບອູ່ລອງເບິ່ງກ່ອນ ມື້ນີ້ອູ່ຢາກເຫັນວ່າຊັ້ນເດ້. ເອົາ ອໍໂຕ້ກໍມານຳ. ໂອ້ຍ ຢາກປິ່ນກ້ອງ ເອົາ ຄຳຈັບເບິ່ງກ້ອງອໍໂຕ້ເນາະ. ນີ້ ໂອ້ ອໍໂຕ້ຂີ່ລົດຈັກຄັກລູກ. ຍິ້ມ ຄັກຂະໜາດ ອໍໂຕ້ຂີ່ລົດຈັກອີກ. ໃຫ້ເລືອກລົດຈັກກັບລົດໃຫຍ່ ອໍໂຕ້ຊິເລືອກລົດຈັກເດີ. ມັກບໍ່ອໍໂຕ້? ມັກແຮງ. ກະປຸ້ຍ ກະປຸ້ຍ. ອັນນີ້ແມ່ນເສັ້ນໄປເບິ່ງດິນ ກໍບໍ່ໄດ້ໄກຈາກເຮືອນເຮົາໃດ໋ ບໍ່ ບໍ່ ໄກ. ໄກ. ທ່າບົກ 56 ກິໂລ. ໄປທາງນີ້ອ້ອມພຸ້ນເນາະ ຄັນຊິວ່າເນາະ. ແມ່ນ ໄປທາງນີ້ມີແຕ່ 45 ໜຶ່ງ. ອະບຶ້ຍ ອະບຶ້ຍ ເອົາຕົວ ປະຕູເອຍເຮັດຫຍັງວະນີ້? ອັນນີ້ເປັນເຮືອນເກົ່າລະບ່າວບໍ່? ຜູ້ໃດນະບ່າວເຈົ້າ? ໂອ້ ຮະ? ໂອ້ ໂອ້ ນ້ອງນີ້ ໂອ້ລຳຫວາ? ໂອ້ລຳຄູນຄຳຫວາ? ລູກຄ້າມາທີ່ໄປເບິ່ງສິດນີ້ເນາະ. ເອົາ ເຈົ້າບໍ່ແວະເບິ່ງກ່ອນຫວາ? ນີ້ເດ້ ແວະເບິ່ງບໍ່? ແວະເບິ່ງສິ້ນກ່ອນບໍ່? ແວະເບິ່ງສິ້ນກ່ອນໄປ. ມັນແມ່ນຫຍັງຫັ້ນ? ໝາກງາ. ໝາກງາ. ແລ້ວລະຫວາເຄື່ອງ? ເອົາ ອັນ ເຈົ້າປູກໃບໄຜ່ຢູ່ໃສເດ? ໃບໄຜ່ຫັ້ນນະ. ໄປເບິ່ງກ່ອນ. ໂອ້ ນີ້ໜ້າດຳເລີຍຫວາ. ວ້າ ເຄີຍໃຫ້ເຂົາແດກນາ. ຂີ່ລົດໄປເບິ່ງກັນເດີ. ເລື່ອງປູກໃບໄຜ່. ໂອ້ ດິນລາວຄືກວ້າງແທ້ວະ. ເຫັນແຕ່ຍັງນ້ອຍໆຢູ່. ໜ້າຈະແມ່ນອັນນີ້ທີ່ວ່າມັນຕາຍແລ້ວນີ້ ກັບໂຕນີ້ນີ້ ຄັນແມ່ນນີ້ ຄັນແມ່ນກໍຄືຊິແມ່ນໂຕນີ້ນີ້. ໂຕນີ້ນີ້ແຫຼະ ຄວາມວ່າເພິ່ນປູກຫັ້ນນະ ຂາຍໃບ ອາດຈະປູກຍາກຢູ່ເບິ່ງນີ້. ນີ້ເດ້ ເອົາໃບໄປເຮັດຫຍັງລະ? ໜ້າຈະໄປແບບ ໄປເຮັດອັນ ໄປເຮັດຖ້ວຍຫັ້ນນະ. ຫຶ? ເຮັດຖ້ວຍ. ເຮັດຖ້ວຍ? ອັນນີ້ນີ້ນະ? ໃບມັນນີ້ນະ? ໄປເຮັດຫຍັງເຮັດຖ້ວຍ? ເຮັດຖ້ວຍ ໃບໄຜ່. ເຂົາເຈົ້າຍັງບຸກເບີກຢູ່. ໃຜຢາກໄດ້ດິນນີ້ ເອົາຕອນນີ້ກໍທັນເດ້. ນີ້ເຂົາຂຶ້ນຫຍັງຍາມນີ້ກໍຕົວະ. ເອົ້າ ເຫັນບໍ່ ອ້າຍກໍຍັງມາຫາຫັ້ນນະ ອ້າຍຍັງມາຫາອໍໂຕ້ນະ. ລົດຈົກເນາະ. ລົດໃຫຍ່ ເອົາເຂົ້າລົດໃຫຍ່ບໍ່? ນີ້ ໄປ. ໂອ້ ເຈົ້າຍ່າງບໍ່ເປັນ ໄດ້ຫຼາຍເນາະ ປູກຢູ່ນີ້ນີ້ຫວາ? ສຸເຈົ້າມາຊື້ດິນຢູ່ນີ້ດົນແລ້ວຫວາ? ແຕ່ປີ 98. ໂອ້ໂທ້ ເຈົ້າຍັງບໍ່ເກີດ. ຍັງບໍ່ເກີດ 99 ພຸ້ນນະ. ມາບຸກເບີກກະຕີຊື້ເອົາຊະບໍ? ຕີຊື້ຫັ້ນມີ 9 ເຮັກຕາ ວອັນນັ້ນ ເຮືອນຂອງພຸ້ນນະ ກາຍ ຢູ່ແຖວອັນຮ້ານເຂົາເຈົ້າຂາຍເຄື່ອງນະ. ອັນນັ້ນຂາຍໃຫ້ເຂົາຫວາ? ເພາະວ່າອັນເຮົາມອບໃຫ້ເຂົາເຈົ້າເບິ່ງໃຫ້ ແລ້ວເຂົາລະລັກຂາຍ ລັກຂາຍ ລັກຂາຍໝົດນະ. ແມ່ນຫວາ? ໂອ້ ອັນນີ້ສຸດທ້າຍມາອັນ ມາເບິ່ງຫັ້ນ ເອົ້າ ຄືມີເຮືອນຄົນໝົດ. ອັນນີ້ກະມາຢູ່ ວ່າອັນລາວຊື້ນຳອີດາ ເຮົາຝາກໃຫ້ມັນເບິ່ງໃຫ້ຫັ້ນ. ດ່າໃສ່ ບໍ່ຖາງໄປແຖວນີ້ນະ. ແຈກ 9 ເຮັກຕາ ຫຼື 2 ເຮັກຕາ. ເລິກເນາະ. ເອົາລະ ດິນອ້ອມແອ້ມນີ້ກໍແມ່ນຂອງເຈົ້າໝົດ. ແມ່ນ. ອຸຕຸກໍແມ່ນເນາະ. ອຸຕຸກໍແມ່ນ. ໃສ່ອຸຕຸບໍ່ນີ້? ອຸຕຸກໍແມ່ນ ແຕ່ວ່າອຸຕຸເຂົາເຈົ້າຂໍ. ໂອ້ ນີ້ຫວາ ຂໍກັນລ້າໆນີ້ນະ. ຂໍລ້າໆເລີຍແຫຼະ. ຄັກເນາະ ສະໄໝຕະກີ້ຕິ. ຢູ່ວຽງກໍຕັດເຄື່ອງຫວາ? ຮະ? ໂອ້ ເພິ່ນຊິລາກລົດພໍ່ເພິ່ນໂຕຍ. ເພິ່ນຊິລາກລົດພໍ່ເພິ່ນ. ປາດທິໂທ ຄັກເນາະ. ຕິດແລ້ວ ມາແລ້ວ. ແມ່ນຫວາ? ເສື້ອ ເສື້ອອັນນີ້ມາແລ້ວ ນີ້ຕົວຕັດ. ດຽວເບິ່ງອັນນີ້ເດີ ເບິ່ງ ມັນຖືກຄວາມຮ້ອນບໍ່ໄດ້ເດ້ ເຮົາລີດເອົາ ເຮົາລີດເອົາ. ເອົາ ເລືອກເອົາ ຄຳ ຊິເອົາບ່ອນໃດ? ຮະ? ເລືອກເອົາ ມັກບ່ອນໃດ? ທາງໜ້າເຂົາ ເພິ່ນຍັງພາກັນປັບຢູ່ດຽວນີ້ນີ້. ທາງໜ້ານີ້ໝົດລະຕິ? ທາງໜ້ານີ້ໝົດລະ. ທາງໜ້ານີ້ບໍ່ໄດ້ຕິ ໝ່ອງນີ້ເປັນເສົາໄຟ ເປັນດິນເຈົ້າຂອງຂະຫຍາຍ. ເອີ ເນາະ. ຕ້ອງແມ່ນທາງພີ້ຂອງເຂົາໄປ. ມັນຕ້ອງທາງນີ້ພີ້ແຫຼະ. ແຕ່ວ່າໃຜໄດ້ດິນແຖວນີ້ນີ້ກໍໂຊກດີ. ໂຊກດີບ່ອນໃດຮູ້ບໍ່? ຄັນເຂົາເຈົ້າຍັງບໍ່ໄດ້ຂະຫຍາຍທາງໄກ ຍັງມີດິນຕໍ່ມາໃນພີ້ໃຫ້ຢູ່. ເຂົາຊິເປັນລັອກເປັນລັອກກໍໄດ້ນີ້ ວາງເສົາ ແລ້ວກໍເອົາເລັ່ງນ້ຳ ເລັ່ງເຮັດນ້ຳເຮັດໄຟ. ເຮົາບໍ່ໄດ້ຕິແຖວນີ້. ຂໍຖາມຈັກຄຳເດີພໍ່ລູກ. ວ່າວິວງາມອີ່ຫຼີເດ້. ວິວກໍງາມ ເປັນນຳເຂົາເຈົ້າບຸກເບີກນີ້ລະ. ແຕ່ຖ້າມີເຮືອນຄົນມັນກໍຍັງງາມຄືເກົ່າຢູ່ນະ. ເອີ ມັນເຂົາບຸກເບີກໄວ້ຫຍັງລະ ຄືວ່າງາມ. ດຽວໄປຫາພໍ່ເພິ່ນ ໃຫ້ພໍ່ເພິ່ນເບິ່ງໃຫ້. 20 ຄູນ 20 ເທົ່າໃດເກາະ? 80 ລ້ານ ທາງເທິງນີ້ນະ ທາງລຸ່ມລະ 60. ໄດ້ຖາມລອກ. ສະບາຍດີພໍ່. ໃສ ດິນແຖວໃດເດ້ຍັງວ່າງນະ? ແຖວນີ້ແຫຼະ. ແຖວນີ້ຫວາ? ແຖວຕົ້ນ ຕົ້ນໄມ້ກໍວ່າງຢູ່ຫວາ? ຕັດ ຕັດນີ້ລົງໄປລະວ່າງເບິດ. ເອົ້າ ລະດິນບໍ່ທັນອັນນັ້ນ ບໍ່ ອັນນັ້ນນັບເສົາໄຟລົງມາຕິທາງໜ້າ? ເອີ ເສົາໄຟລົງມາ. ແລ້ວບໍ່ທາງໜ້າຫັ້ນເດບັດນີ້? ທາງໜ້າເບິດລະ. ບໍ່ທາງໜ້າກາຍເສົາໄຟໄປນະ? ທາງພຸ້ນຫວາ? ທຳມະດາກໍບໍ່ໄດ້ຢູ່ໃນອັນໃບແມ່ນບໍ່? ແຕ່ວ່າກໍໃຜຊື້ທາງໜ້າກໍໄດ້ໃຊ້ໄປກ່ອນແຫຼະເນາະ. ເຄິ່ງໃດແລ້ວຜູ້ນັ້ນໃຊ້ແຫຼະ. ເຄິ່ງຜູ້ໃດຜູ້ນັ້ນໃຊ້ໄດ້ເນາະ. ເອີ ເຄິ່ງຜູ້ໃດແລ້ວຜູ້ນັ້ນໃຊ້ແຫຼະ. ຄັນໂຄງການມາແລ້ວກໍມີຕັ້ງແຕ່ເອົາໃຫ້ເຂົາເນາະ. ຍົກເລີກ. ເອີ. ຄັນລັດບໍ່ເຮັດແລ້ວກໍໃຊ້ຕາມປົກກະຕິ. ເພາະວ່າເຮົາມີສິດ. ໝົດເລີຍລະຫວາ ທາງໜ້າບໍ່ເຫຼືອເລີຍລະ? ບໍ່ເຫຼືອແລ້ວ. ທາງໜ້າຂາຍເທົ່າໃດຕອນນັ້ນ? 100 ໜຶ່ງ. 100 ໜຶ່ງ. 100 ລ້ານຕໍ່ 20 ຄູນ 20. ເຈ ຜູ້ນັ້ນຕິດນຳຫ້ວຍຫວາ? ຫ້ວຍກໍລຽບຕາມຕົ້ນໄມ້ນັ້ນແຫຼະ ຫ້ວຍນີ້. ຂ້ອຍຢາກໄປເບິ່ງແຕ່ທີ່ນຳຫ້ວຍຫັ້ນແຫຼະ. ຢາກແບບຊື້ແລ້ວໄປເບິ່ງຍາມ ລຽບຕາມຕົ້ນໄມ້. ບັກຢູ່ຫ້ວຍຫັ້ນ. ໂອ້ ເອົາຫ້ວຍ ຄວາມໝາຍວ່າ ຂີ່ເບິ່ງແມ. ຫ້ວຍມັນກະຍາມແລ້ງມັນກະບໍ່ມີນ້ຳເນາະ. ລຽບຊິຂາດແລ້ວເດ້. ນີ້. ແຕ່ຖ້າຍາມຝົນແລ້ວມັນໄດ້ບັນຍາກາດເດ້. ເອີ ຍາມຝົນຈັ່ງຊິມີ. ຢ່າດອກ ບັນຍາກາດກໍບໍ່ເອົາດອກ. ເອົາແຫຼະ. ອັນນີ້ເພິ່ນປັບດິນຢູ່ເນາະ. ປີນີ້ຊິເຮັດແທ້ແລ້ວ ຊິໄດ້ເຮັດອັນນ່າ ໂປສເຕີ ເຮັດອັນນ່າ ປ້າຍໂຄງການມາແລ້ວເນາະ. ເບິ່ງແລ້ວ ແລ້ວກໍຕິດປ້າຍແລ້ວແຫຼະ. ແລ້ວຊິຢາກເບິ່ງຕອນຕິດປ້າຍນີ້ ຄັນຕິດປ້າຍຕິດຫຍັງເຮັດຫຍັງແລ້ວໝົດ ຄືຊິມີຄົນມາຊື້ຫຼາຍເນາະ. ເຂົາກໍຖາມຫຼາຍໆແລ້ວແຖວນີ້ນີ້. ຄັນຈ່າຍກ່ອນຈັກເປີເຊັນ? ແລ້ວແຕ່ ອັນນ່າ ປະມານ 10 ຫຼື 20 ນັ້ນແຫຼະ. 10 ຫຼື 20. 10 ຫຼື 20 ລ້ານ. ຄັນຈ່າຍອັນນ່າ ຄັນຈ່າຍກ່ອນເຄິ່ງໜຶ່ງນີ້ບໍ່ມີດອກເບ້ຍຕິ? ເຈົ້າຈ່າຍເຄິ່ງໜຶ່ງແລ້ວກໍເຈົ້າກຳນົດໄວ້ປະມານ 3-4 ເດືອນ ມາຈ່າຍແລ້ວກໍບໍ່ມີ ປີໜຶ່ງຊີ້ນະ ປີໜຶ່ງນີ້ກໍຍັງ ທຳມະດາກໍບໍ່ມີດອກເບ້ຍແທ້ ຊື້ດິນ ມັນກໍໜ້າຈະໄດ້ຢູ່ ຖ້າເຈົ້າຈ່າຍເຄິ່ງໜຶ່ງນະ ຄັນຈ່າຍເຄິ່ງໜຶ່ງບໍ່ມີດອກເບ້ຍນີ້ ຢາກເອົາຈັກຕອນຢູ່ນີ້ ຈະໄດ້ຢູ່ແລ້ວ ເພາະຢູ່ວຽງກໍເປັນອັນນັ້ນເບິດເດ້. ກຳລັງປັບເລີຍເນາະ. ໄປ ດຽວຂີ່ລົດເລາະເບິ່ງກ່ອນ. ຍ່າງຂ້າ ມັນເສັ້ນ ເຄິ່ງລົດເຫຼືອງນີ້ແຫຼະ ເຄິ່ງລົດເຫຼືອງນີ້ໄປຈຳຕົ້ນໄມ້ຫັ້ນ ຕົ້ນໄມ້ເຫບ ຕົ້ນໄມ້ລົ້ມພຸ້ນນະ. ຕົ້ນໄມ້ຍັງຢູ່ນັ້ນໂອ. ໂອ້ ຕົ້ນໄມ້ພຸ້ນເລີຍ. ຊື່ຕົ້ນໄມ້ອະ ລານະ ຫຸ່ນ ຫຸ່ນ ມີງ່າຂາວໆນະ ກົມຕ່ຳມີງ່າຂາວນະ. ໂດຍ ໂດຍ ໂດຍ. ແລ້ວມາຂຶ້ນລົດຕົງນີ້ ໄປຈຳເຂົາ ແຕ່ຕົງນີ້ລະບໍ່ໄດ້ແລ້ວ. ມີຫົນທາງຈັກເລນນີ້? ຫົນທາງຍັງບໍ່ໄດ້ເທື່ອ. ທາງນີ້ກະຊິມີ ຊິຕັດຫົນທາງໃສ່ເບິດເລີຍເນາະ. 40 ລະມີ 40 ລະມີ. ປິດຫຼັງໃສ່ກັນລະມີເນາະ. ຂີ່ລົດເລາະເບິ່ງກ່ອນ. 40 ແມັດລະມີທາງເລີຍ. ຂີ່ລົດເລາະເບິ່ງທາງນັ້ນກ່ອນ. ຂ້ອຍຢາກໄດ້ 40 ຄູນ 40. ອໍ ຢາກໄດ້ຫຼາຍແທ້. ໃສ່ລະເງິນ ໃສ່ລະເງິນ ນີ້ຍາວພຸ້ນນະ ລະເຮີມັນຕິດນຳຫ້ວຍ. ໃສ່ລະເງິນ ໃສ່ລະເງິນ. ອະນາຄົດມາແລ້ວແບບ ບາງເທື່ອໄດ້ມາຢູ່ ຫຼືວ່າມີອັນດຽວແລ້ວແບບມາເຮັດຄອນເທັນຫັ້ນນະ ມັນມີນ້ຳຫ້ວຍຫັ້ນນະ ເຮັດຕູ້ຄົນເດີນນະ. ໂອ້ ກໍວ່າໄປ. ທີ່ຈິງກໍຟັງເບິ່ງ. ເອົ້າ ແຮວນີ້ຄືເຮັດອັນນີ້. ເອີ ນັ່ງແລ້ວ. ແຮວນີ້ຄືມານັ່ງ ນັ່ງມົວຫຼັງພໍ່ອີກ. ເອີ ກອດແອວອີ່ພໍ່ແມ່ ກອດກໍບໍ່ຮູ້. ດີແທ້ຈິງ ມຸງຕາຝັ່ງນີ້ງາມເດ້ ເອົາມຸງຕາຝັ່ງໄປແຂ່ງວິວນີ້ ອະນາຄົດອາດຈະເປັນແບບ ຜູ້ໃດຢາກມາທ່ຽວໂຮມສະເຕອຸລັງຊານບໍ່. ຂ້ອຍກໍວ່າຊັ້ນແຫຼະ ບ່ອນນີ້ແຖວນີ້ນີ້ງາມ ມັນງາມ ວິວຕື່ນເຊົ້າມາແຖວນີ້ນີ້ໝອກເຕັມ. ແມ່ນ. ຈະບໍ່ຄືຊິລົງຍ່າງເດ້ຫວາ? ບໍ່ ຂ້ອຍວ່າອາດຈະເປັນແບບ ລົງໄດ້ໄໝ ລົງຍ່າງໄດ້ເວີຍ. ອັນອາດຈະເປັນແບບໂຮມສະເຕອຸລັງຊານຊີ້ນະ in the future. ບັກແຮວນີ້ກໍມານັ່ງຕິດຢູ່ ມາແຮວຫອມແກ້ມນຳມາ. ຄັກບໍ່? ພໍ່ພາມານະ ຄັກບໍ່? ຄັກບໍ່? ຄັກຢູ່ບໍ່ລູກ? ລູກເຫັນບືນໆບໍ່? ລູກເຫັນບືນໆບໍ່? ໃສ່ບືນໆຢູ່ໃສ? ບືນໆຢູ່ໃສ? ບືນໆຢູ່ໃສ? ເດ້ ບືນໆນະ. ໂອ້ ລູກເຫັນບືນໆຢູ່ຫວາ? ໂອ້ ຄັກຢູ່ຫວາລູກ? ລູກກໍເຮັດບືນໆ ບືນໆ. ໂອ້ຍ ບໍ່ເວົ້າ. ເອົາມາລໍທາງນີ້ແມ່ ເບິ່ງທາງນີ້ແມ່. ດຽວຂ້ອຍພາຂີ່ລົດລົງໄປລຸ່ມ. ວ້າ ທຸກຄົນ ແມ່ນໃຜຢາກໄດ້ເດ້ທຸກຄົນ. ແຕ່ວ່າຂ້ອຍມັກມຸມນີ້ຫຼາຍກວ່າ. ແຕ່ວ່າໃຜຈອງຕອນນີ້ທັນນີ້ ງ່າຍເດ້ນີ້ ລາຄາກໍບໍ່ໄດ້ແຮງເຮງ. ແຕ່ກໍສຳລັບຄົນທີ່ແຖວນີ້ລະ ເປັນຕາຊື້ໄວ້ ແຕ່ວ່າແບບ ອະນາຄົດນະ ຂ້ອຍຄິດວ່າໜ້າຈະຊື້ຢູ່ບົນແຖວຕົ້ນໄມ້ຫັ້ນຂ້ອຍ. ເອີ ເຈົ້າທີ່ຂ້ອຍ ແຖວຕົ້ນໄມ້ ແຖວຕົ້ນໄມ້ອອກມາເສັ້ນທາງທາງກາງນີ້ຂ້ອຍນະ. ເພາະວ່າອັນນ່າ ສົມມຸດເຮົາຊື້ຢູ່ແຖວທາງກາງ ເຮົາຊິຂາຍຫຍັງມັນກໍສະດວກ. ເຮົາຕ້ອງຄິດເພື່ອນັ້ນ. ປ້າ ຄັນເຂົາເຈົ້າເຮັດຊຸມຊົນໜຶ່ງຢູ່ນີ້ ເຮັດໂຮງຮຽນ ເຮັດຫຍັງຢູ່ນີ້ນີ້ ຄັກແຫຼະ. ຄັນວ່າແຖວນີ້ມັນເປັນຊຸມຊົນໜຶ່ງລະ ມັນເປັນໝູ່ບ້ານໝົດນີ້ນະ ຂ້ອຍເຊື່ອມັນຕ້ອງເກີດຮ້ານຂາຍຂອງຂຶ້ນຢູ່ນີ້ແນ່ນອນ. ເກີດ ເລື່ອງເກີດຫັ້ນນະ. ໃສນ້ຳຫ້ວຍເຈົ້າວ່າ? ນ້ຳຫ້ວຍອຳ. ເດ້ ລາວເວົ້າຊື່ງາໄມ້ຕົວຂາວນີ້ ລາວເວົ້າຫັ້ນນະ ປະຕູນັ້ນເວົ້ານະ. ຄັນມີເງິນເນາະ. ໂອ້ ຫ້ວຍອີ່ອຳວະນີ້. ເອີ ຂາດແລ້ວຕົວະ ຫ້ວຍອີ່ອຳ. ໂດຍ ຄັນມີເງິນເນາະ ເອົາແມ່ຫາງນາແຕ່ພຸ້ນສັດຈຳເພຍເນາະ. ປາໂທ້ ຄືຊິລວຍແທ້ເຮີ້ຍ. ຮະ? ຄັນເຈົ້າມີດິນໄດ້ທາງໜ້າໄດ້ຈົນເຕັມນີ້ ເຈົ້າຊິເຮັດຫຍັງ? ຮະ? ຖ່າຍຮູບດູ ແຮງບືນບືນຢູ່. ຖ່າຍຮູບດູ ສາມ ໂອ້ຍ ຢູ່ໃນໝວກງາມໆ ໂອ້ ສາມ ສອງ ໜຶ່ງ. ແຕ່ຂ້ອຍວ່າຊີວິດໄວກະສຽນນີ້ ເງິນສ່ຳນີ້ນີ້ ພໍເອົາຢູ່ເດ້. ເດ້ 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 ບ້ານອັນກຸກກິກນະ ເຫັນບໍ່? ທຸກຄົນເຫັນຄວັນບໍ່? ນີ້ ທຸກຄົນເຫັນຄວັນບໍ່? ອັນນັ້ນແຫຼະ ບ້ານກຸກກິກຕຸກຕານະ. ຂ້ອຍບໍ່ເຫັນວັດ. ວັດນີ້. ເອີ ເຫັນວັດວະ. ປ່າຊ້າເກົ່າກໍຢູ່ຫັ້ນເດ້. ເດ້ ທຸກຄົນເຫັນວັດພ້ອມ ວັດໂພນມ່ວງນະ. ເຮີ້ຍ ເອົາໂຕເຮັດລົດນະ. ເຮັດລົດ. ເຫັນເຂົາເຮັດ ເຫັນບຶນໆ ເພິ່ນເຮັດບຶນ ໆ. ແຕ່ວິວງາມອີ່ຫຼີ ຂ້ອຍຍອມຮັບເລີຍວ່າວິວໂຄດງາມ. ອ່ະ ຕົບມືເດ້. ແທັກມາ ແທັກ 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 ເອີ ແທັກແດ່ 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 ແທັກ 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 ເອິກ ໂອ້ ຫົວຕຳ ຫົວຕຳ ໄອ້ແຮວນີ້ ຄືແບບແຈ່ມຢູ່ເດ້ທຸກຄົນ ດິນນີ້ກໍໄດ້ ເຂົາເຈົ້າຍັງຊິປັບຢູ່ນີ້ ເຂົາຍັງບໍ່ທັນແລ້ວເທື່ອ ໂຄງການຍັງບໍ່ທັນແລ້ວ. ຄັນສົມມຸດວ່າມາຈອງກ່ອນກໍໄດ້ກ່ອນຕອນນີ້. ທີ່ຈິງຂ້ອຍຢາກເບິ່ງຕາລາງນະ ເນາະ. ດຽວຂ້ອຍຊິໄປຂໍເບິ່ງອັນນ່າ ຂໍເບິ່ງຮູບຕາລາງເຂົາເຈົ້າກ່ອນ ໃຫ້ເຂົາເຈົ້າສົ່ງໃຫ້. ໄປ ດຽວເຮົາໄປເບິ່ງກ່ອນໄປ. ຕອນນີ້ເຂົາເຈົ້າມາບຸກເບີກ ມາປັບດິນໃຫ້ມັນພຽງ ດຽວນີ້ນີ້ ປັບດິນໃຫ້ມັນພຽງ ປັບເຮັດຫົນທາງ ເຮັດຫຍັງດີໆ. ປາໂທ້ ຄັນ ຂ້ອຍມັກທາງເທິງ ຂ້ອຍມັກໝ່ອງນີ້ລຽບຍາວໄປ ຄັນຊິວ່າເຂົາເຈົ້າບຸກເບີກເຮັດຫຍັງແລ້ວນີ້ ກໍໄດ້ຫຼາຍຕື້ຢູ່ກໍ. ໂອ້ ໜ້າຈະຮອດ 10 ປາຍຕື້ເດ້ນີ້. ເອີ ເຂົາຊື້ມີແຕ່ຕື້ປາຍນີ້ທຸກຄົນ ໝົດນີ້ນະ ໝົດນີ້ນະ. ງາມເນາະ. ແມ່ນໃຜຢາກໄດ້ອັນນ່າ ບັນຍາກາດຫຼັງບ້ານນ້ອງອູ້ ກໍມາຊື້ຢູ່ນີ້ກໍດີຄືກັນ. ເອົາເຮັດຫຍັງ? ໄປ ຊິພາໄປເບິ່ງທາງລຸ່ມ. ຈັກຊິເອົາກະແຈອອກຫຍັງວະເນາະ. ຢ້ານໃຜຊິລັກໄປລົດນີ້ກໍໄດ້. ຂ້ອຍກໍມັກໝ່ອງນີ້ຄືກັນ ເພາະວ່າຕື່ນເຊົ້າມາຊິໄດ້ເຫັນບັນຍາກາດບ້ານນ້ອງອູ. ແມ່ນ. ແຈ່ມເນາະ. ເອົາຂາມັນອອກດູ ຂ້ອຍຊິນັ່ງຂາມັນແລ້ວນີ້ນະ. ນັ່ງອອໂຕ້ນີ້ ນັ່ງອອໂຕ້ ນີ້ລົດນະໂຕ ເອີ ນີ້ລົດທຸກຄົນ ເອີ ເຈົ້າເຫັນລົດປະ ເຈົ້າເຫັນລົດ ໂອ້ ຄັກແທ້ວ່າ ອາກາດມັນເປັນ ອ່ະ ກອດພໍ່ ກອດຢ້ານກົບເດ້ ເດ້ ທາງລຸ່ມນະ ຂ້ອຍກໍມັກໝ່ອງນີ້. ນີ້ທາງລຸ່ມ ເຂົາເຈົ້າຍັງຊິບຸກເບີກ ຍັງຊິແປງໄປເບິດຢູ່. ໂອ້ ໄຮ່ເຂົ້າ ຍັງກ່ຽວບໍ່ແລ້ວຢູ່ນີ້. ເຂົາເກັບໄວ້ໄດ້ມື້ເຊົ້າ ເຂົາຍັງມັດຖິ້ມ ມັດຖິ້ມໄວ້ນີ້ຢູ່. ອໍ ເກັບເຮັດເປັນກອງ. ເຂົາຫາກເອົາມາເກັບ. ຂ້າງໆກໍເປັນສວນຢາງ ໄດ້ໝົດນີ້ລະ ປູກຢາງເດ້ເນາະ. ຊ້ຳຊິຂີດ ບອກເລີຍ ເພາະຊິເປັນຂີດກໍເມື່ອຍພໍຕາຍເດ້ລະ 2-3 ປີທຳອິດ. ນຳເລີຍລະ ແຕ່ບໍ່ງາມ. ຂ້ອຍບໍ່ໄດ້ນຳລາວ ຂ້ອຍມາເລາະເບິ່ງດິນ ເບິ່ງດອນ ເບິ່ງຕອນຫຍ້າ. ໂອ້ ແຖວນີ້ເປັນຫ້ວຍ. ທາງລຸ່ມນີ້ໜ້າຈະເປັນຫ້ວຍ. ໂອ້ ມັນເປັນຫ້ວຍອັນໜອງມ່ວງຂຶ້ນ. ບໍ່ແມ່ນຫ້ວຍອີ່ອຳຫວາ? ນີ້ແຫຼະ. ໂອ້ ນອນໄລ່ ບັນຍາກາດດີ. ເປັນໄງ? ຕົວເທິງມັນສຸດລະດັບເບດແລ້ວ. ເຈົ້າກໍຢາກໄດ້ຫວາ? ຢາກໄດ້ຢູ່. ເຈົ້າຢາກໄດ້ 40 40 ພຸ້ນນະ. 40 40 ນີ້ 160 ເດ້ອູ. ເຈົ້າເຮັດວຽກປີໜຶ່ງກໍໄດ້ເດ້. ຄັນວ່າມີເງິນຈ່າຍແບບເຄິ່ງໜຶ່ງນີ້ ຄ່ອຍໆຜ່ອນໄປມັນກໍໄດ້ຢູ່. ລອງຫານເບິ່ງເອີຍ 80 ລ້ານຫານ 24 ຄັນສົມມຸດວ່າ 2 ປີ ລອງຫານດູ. ດຽວລອງຫານກ່ອນ. ແຈ່ມເນາະ ເປັນຕາເອົາຢູ່ກໍ. 40 40 ເອົາບໍ່? ເຮົາຫາບໍ່ໄດ້ໃສເດ້. ເອົາກໍເອົາ. ເຖິງມັນຊິທຸກແຕ່ເຮົາກໍຄ່ອຍອົດອອມ. ເບິ່ງຄັນເຮົາ ໄດ້ຊັບສິນມາກໍໄດ້. ໃສ່ລະເງິນບາດນີ້ ໃສ່ລະເງິນເຄິ່ງໜຶ່ງລະ. ເອີ ເປຍຫວຍບໍ? ອີກລະ. ເຮົາບໍ່ເປຍກໍບໍ່ໄດ້ແທ້ແຫຼະ. ດຽວໄປຖາມເອົາຕາລາງລາວກ່ອນ ຕາລາງຕອນດິນ. ເອົາ ຄັນເອົາ ເອົາໄປຝາກ. ປ້າ ພວກຢູ່ທາງໜ້ານີ້ໝານເລີຍ ໄດ້ດິນໝ່ອງກວ້າງ. ຂ້ອຍມັກແຈລົງ ຢູ່ນັ້ນເລີຍນະ ເສັ້ນແມ່ມັນແຈນີ້ ໂອ້ ບີບຊິວກັນຢູ່ນີ້ບັດນີ້. ເອົ້າ ຄິດວ່າຊິມີທາງທາງນີ້ ບໍ່ມີເນາະ ຕັນເລີຍເນາະ. ຮະ ໃຈ ເອົາຕິດເສັ້ນແມ່ຫັ້ນແຫຼະ ຄັນເອົາ ຕິດເສັ້ນແມ່ຫັ້ນກໍໄດ້. ຄັນເອົາຕິດເສັ້ນແມ່ຫັ້ນຍາວໄປທາງລຸ່ມພຸ້ນເນາະ. ບາງທີເອົາອັນນ່າ 40 ຄູນ 40 ຊີ້ນະ. ຊວນແມ່ຈັນມາເບິ່ງກ່ອນ ດຽວເອົາອູ້ໄປສົ່ງ ເອົາແມ່ຈັນມາເບິ່ງ ເອົາແມ່ມາເບິ່ງບັດນີ້. ແມ່ກໍຢາກມາເບິ່ງຄືກັນ. ກະເຮືອນຂ້ອຍກະຮ້ານນີ້ເດ້ ຮ້ານໂຕສີຟ້ານີ້ເດ້. ນີ້ແນ່ ຮ້ານນີ້ນະ ຮ້ານຂາຍເຄື່ອງນີ້ນະ ຮ້ານຂາຍເຄື່ອງໂຕສີຟ້ານະ ລົງໄປທາງຄ້ອຍຫັ້ນນະ ຕິດເຮືອນໃນບ້ານນີ້ນະ. ໂຕຮ້ານໃໝ່ຫັ້ນຫວາ? ແມ່ນ ເຮືອນຂ້ອຍຫຼັງນັ້ນແຫຼະ. ບາງຊື້ໄວ້ເດ້ ບາງເທື່ອຊຸມຊົນໃຫຍ່ມາຂາຍເຄື່ອງຢູ່ພີ້ເດ້. ໄດ້ ບໍ່ເປັນຫຍັງ ມັກຄົນໜຶ່ງກໍເອົາແລ້ວແຫຼະ. ຄັນເປັນຊຸມຊົນຢູ່ນີ້ຄືຊິດີເນາະ. ແນ່ນອນແຫຼະ ເປັນຊຸມຊົນຢູ່ນີ້ຊິມາເຮັດອັນນ່າ ເຮັດຮ້ານຂາຍເຄື່ອງກໍ່ສ້າງຢູ່ນີ້ນີ້. ແນ່ນອນແຫຼະ ເສັ້ນນີ້ແຫຼະ ເສັ້ນທາງຫາເງິນ. ແມ່ນ ຄິດວ່າອັນນ່າ ເຂົາເຈົ້າເອົາ 20 ຄູນ 20 ຊັ້ນທາງໜ້າຫັ້ນ. 20 ຄູນ 40. 20 ຄູນ 40 ເອີ ເຮົາກໍເອົາອັນນັ້ນກໍໄດ້ຄືກັນ ກໍໂອ້ ລືມລະ. ທາງໜ້ານີ້ບໍ່ຂາຍກໍ 20 ຄູນ 20 ນະ. ແມ່ນບໍ່? ທາງຫຼັງນີ້ ຕອນທີ່ສອງມານີ້ນີ້ 20 ຄູນ 20 ກໍຂາຍ. ແຕ່ທາງໜ້ານີ້ຈະຂາຍ 20 ຄູນ 40 ຍາວມານີ້. ເອົາ ຕີພໍ່ຫຍັງໂຕ ແຕ່ວ່າບໍ່ມີລະ. ໄປ ດຽວໄປຮັບແມ່ມາເບິ່ງກ່ອນ. ເອົາແມ່ມາເບິ່ງກໍໄດ້. ໂອ້ຍເນາະ ຢາກໄດ້ແຜນທີ່ເບິ່ງນີ້ເນາະ. ເບິ່ງກໍຄືວ່ານີ້ແຫຼະ ມັນເປັນຈັ່ງຊີ້ ແຜນທີ່ນະ. ສົມມຸດວ່າທາງເສັ້ນນັ້ນ ໂດຍ ທາງເສັ້ນນັ້ນຈະເປັນຄືຈັ່ງຊີ້. ໂດຍ ແລ້ວອີກເສັ້ນໜຶ່ງເຮົາຈະເຮັດແບບນີ້. ແລ້ວຕົວນີ້ມັນຈະເປັນເສັ້ນນີ້. ຕົວນີ້ມັນຈະເປັນ ໂອ້ ມີເສັ້ນທາງໜ້າອີກຫວາ? ເອີ ເສັ້ນນີ້ມັນຈະເປັນເສັ້ນລົງຄ້ອຍນີ້ແຫຼະ. ໂດຍ ແລ້ວທາງເສັ້ນຕົວນີ້ມັນຈະນອນຄູ່ກັບທາງຍາງອັນນີ້ນີ້. ໂດຍ ແລ້ວເຮົາຈະຄ່ອຍແຍກນີ້ນະ. ເອົາລະ ເສັ້ນຕົວນີ້ນີ້ ທາງໜ້ານີ້ເປັນດິນເຂົາເຈົ້າກ່ອນແມ່ນບໍ່? ແມ່ນ. ເອີ ເປັນດິນອັນນ່າ ຈຸເຂົາເຈົ້າຊື້ແລ້ວໝົດແລ້ວນີ້. ຈຸເຂົາເຈົ້າຊື້ ມັນຊື້ແຖວນີ້ນີ້ແຫຼະ. ເອີ ແລ້ວເຮົາກໍຢູ່ນີ້ເຮົານະ. ໂດຍ ແລ້ວເຮົາຈະເຮັດທາງແບບນີ້ນະ. ແລ້ວບັດນັ້ນກະ ແລ້ວບັດນັ້ນກະປະມານ 40 ແມັດ ແລ້ວກະຂັ້ນ 40 ແມັດ ແລ້ວກະຂັ້ນຫົນທາງ. ແມ່ນ 40 ຂັ້ນ 40 ຂັ້ນໄປເລີຍ. ແຕ່ມັນກະ ຄັນວ່າເບິ່ງແຜນທີ່ເຮົາກະຊິຮູ້ມີຈັກລັອກຫັ້ນນະເນາະ. ໂອ້ ມັນກໍຫຼາຍລັອກແລ້ວເນາະ. ວ່າຄັນຄົນມາຢູ່ເຕັມນີ້ຄັກແທ້. ມາ ເຂົາເຈົ້າຈອງໄວ້ຫຼາຍແລ້ວ. ເຂົາເຈົ້າຈອງໄວ້ແລ້ວ. ອ້າວ ຈ້ອຍບໍ່ໄດ້ຢູ່ ຂ້ອຍໃຫ້ເຂົາມາຕັ້ງເຮືອນແລ້ວນະເນຍ. ຫື? ຂ້ອຍໃຫ້ເຂົານີ້ເຂົາຕັ້ງເຮືອນແລ້ວນະ. ແຕ່ຂ້ອຍບໍ່ໃຫ້ຊື່ນະ. ໃຫ້ອັນນັ້ນກ່ອນບໍ່ ບຸກເບີກກ່ອນແມ່ນບໍ່? ຂ້ອຍຢ້ານຈະໄດ້ ອັນນ່າ ຂ້ອຍແທກໄປແລ້ວໄປຜ່າເຮືອນເຂົານະ. ເຮັດໃຫ້ມັນ ໂອ້ ອັນນີ້ກ່ອນເນາະ. ອັນນີ້ແມ່ນອັນນ່າ ດິນເຈົ້າເອງ ຫຼືວ່າອັນນ່າ ເຮັດກັບເຂົາເຈົ້າ ເຮັດຮ່ວມກັນ? ດິນຕົວນີ້ເປັນດິນຂອງພວກຂ້ອຍເອງ ບໍ່ໄດ້ຮ່ວມໃຜ. ໂອ້ ບຸກເບີກນີ້ກັບ ເອົ້າ ຄິດວ່າແມ່ນເຂົາເຈົ້າມາຊື້ນຳເຈົ້າບໍ່ແມ່ນຫວາ? ອັນພວກເຂົາເບີກນີ້ຫວາ? ບໍ່ ເຮົາຈ້າງເຂົາ. ໂອ້ ເຮັດອັນນ່າ ແຜນທີ່ແຜນຫຍັງກໍຈ້າງເຂົາເຮັດແມ່ນບໍ່? ແຜນທີ່ນີ້ຕ້ອງໄປຈ້າງອັນນ່າ ພວກທີ່ເຂົາເຮັດຜັງຫັ້ນນະ. ແລ້ວເຂົາເຈົ້າຈະເຮັດເປັນປ້າຍແບບປ້າຍເຂົາຕີນຫັ້ນນະ. ມັນຕ້ອງໄດ້ມາສຳຫຼວດ. ໃຫ້ພວກສຳຫຼວດມາເຮັດ. ເອີ ເຂົາເຈົ້າເຮັດເອົາ. ຄັນບໍ່ຮູ້ບອກຂ້ອຍເດ້ ຂ້ອຍຮູ້ພວກສຳຫຼວດ. ວ່າ ຂ້ອຍກໍຈົບທາງນີ້ແຫຼະ. ເອີ ຈົບຜັງເມືອງເດ້. ຂ້ອຍກໍຈົບຜັງເມືອງນີ້ແຫຼະ. ສະເພາະຂ້ອຍເວົ້າເຈົ້າເຂົ້າໃຈດີເນາະ. ເອົາ ດຽວໃຫ້ແມ່ມາເບິ່ງນຳເດີ. 40 ຄູນ 40 ລະຈ່າຍກ່ອນເຄິ່ງໜຶ່ງ. ຮະ? 20 ຄູນ 40 20 ຄູນ 40 ກໍອັນນັ້ນເດ້. ເຮີ້ຍ 20 ຄູນ 40 ກໍອັນນ່າ 140 ລ້ານ ເອີຍ 120 ລ້ານ. ທາງໜ້າເລີຍເນາະ ທາງໜ້າແລ້ວເນາະ. ດຽວນີ້ນີ້ມີສິດເລືອກຂະໜາດນັ້ນແມ່ຈັນ. ເລືອກເລີຍແມ່ ເອົາເລີຍແມ່. ຄັນບໍ່ຊັ້ນແລ້ວເຂົາຊິເຕັມແລ້ວເຂົາຈອງເລີຍ. ຖ້າເຂົາມາເຂົາໄດ້ດີກິລາເນາະ. ເຮົາ ມີຄົນຢູ່ຫັ້ນແນະນຳຫວາ? ຮະ? ມີຄົນຢູ່ຫັ້ນແນະນຳ. ນີ້ເຈົ້າຂອງດິນ. ດຽວນີ້ເຂົາຍັງມາປຸກເຮືອນ. ຄັນອີ່ພໍ່ໄປຫາເງິນມາຊື້ ອັນນີ້ກໍຄືຊິ ອີ່ແມ່ຊື້ ຄຳວ່າຊິເອົາເປັນດິນອີ່ແມ່ ອີ່ພໍ່ກໍໄດ້ ຊື້ນຳແມ່. ໄປຊື້ປົກກະ ໂຕ້ກໍໄດ້. ໄອ້ແຮວບັກຄັກ ໄອ້ແຮວເນາະ. ໄອ້ແຮວບັກຄັກ ບັກແຮວນະ. ຂີ່ລົດຈັກໄປເລາະນະ. ບືນ ຈັກຮ້ອງເພງຈັກອັນນີ້ເວີຍ. ບຶ້ນ ບຶ້ນຢູ່ ນັ້ນນະ. ໂອ້ຍ ຍຸງກັດຫົວ ຍຸງກັດຫົວ ຍຸງກັດຫົວ. ຕົວຍຸງມາລະຟາດລະຟາດເອົາ. ອັນໃດເທົ່າໃດ? ກະ 160 ຄັນຈ່າຍແຕ່ເຄິ່ງໜຶ່ງ ຄັນຈ່າຍແຕ່ເຄິ່ງໜຶ່ງກະ 80 ລ້ານ ຄັນ 80 ລ້ານກະຜ່ອນປະມານເດືອນລະ 3 ລ້ານປາຍ ມັນກະໂອເຄຕົວະເນາະ ດີກວ່າໃສ່ຫວຍເນາະ. ມາຊວນແມ່ຈັນພໍ່ຈ້ອຍໄປເບິ່ງແລ້ວເດ້ບາດນີ້ ເອົາແທ້ແລ້ວເດ້ບາດນີ້ ຄົນໄປຊື້ດິນ ສະພາບ ຂີ່ລົດໄຟຟ້າໄປເບິ່ງ ໂຕຍ ອັນນ່າ ໂຕຍກັບອູໄປເບິ່ງລຽບຮ້ອຍລະ ຕອນນີ້ນີ້ກະພາພໍ່ຈ້ອຍແມ່ຈັນໄປເບິ່ງ ກະບໍ່ໄດ້ໄກດອກ ໃກ້ໆນີ້ດອກ. ເປັນຈັ່ງໃດ? ນີ້ ແລວທາງຫຼັກ ຄັນວ່າອັນນ່າ ເຂົາເຈົ້າຊື້ນີ້ກະຊິຕົກຢູ່ປະມານແຖວນີ້ນີ້ຕິ ແມ່ນບໍ່? ທາງໜ້ານະ ເຂົາເຈົ້າຊື້ນີ້ ຈະຕົກຢູ່ແຖວດິນໃໝ່ນີ້ແຫຼະ. ໂອ້ ເອີ ຕົກໃນດິນໃໝ່. ເຂົາເຈົ້າຊິເຮັດທາງເຂົ້າມານີ້ເດີ. ນີ້ແຫຼະ ເພິ່ນຊິເຮັດທາງນີ້ທາງຫຼັກ ແລ້ວກະອອກຈາກໂຕນີ້ນີ້ ສຸດພຸ້ນສຸດພີ້. ໂອ້ ເນີຫຼັກໄປເດ້ເນາະ. ກະໄກເນາະ ເລິກຢູ່ເດ້ເນາະ. ແລ້ວມາຄາເສົາໄຟຫັ້ນມາຢູ່ໃນລະດັບນີ້. ນີ້ແມ່ຈັນ ແຕ່ສຸດນີ້ແຫຼະ ຖະໜົນ ແລະທາງ ສຸດພຸ້ນ ອີກທາງເສັ້ນໜຶ່ງນອນຢູ່ຮົ້ວພຸ້ນນະ ນອນແບບທາງຢາງນີ້ນະ. ນອນແບບທາງຢາງນີ້ນະ ນອນຢູ່ຫັ້ນ ທຽບນີ້ໄປພຸ້ນ ຕາມຕົ້ນໄມ້ອັນຂາວໆ ບາຍອັນງ່ານ້ອຍໆ ຢູ່ລຸ່ມຕົ້ນນັ້ນແຫຼະ. ເອີ ບໍ່ທັນແລ້ວເດ້ ບໍ່ທັນແລ້ວ ເພິ່ນບໍ່ທັນ ເດ້. ຄັນວ່າອັນນ່າ ລູກຊິເອົາ ແມ່ຈັນ ລູກຊິເອົາໂຕນີ້ນີ້. ເອົາຈາກໜ້າທາງບ້ານ ເຂົາເອົາທາງຊອຍຢູ່ໃສນີ້ຫວາ? ອັນນີ້ເປັນທາງແມ່ຂອງ ເອີ ທາງແມ່ ບ້ານຈັດສັນ ບັດນີ້ບິ່ງໜ້າທາງນີ້ເຂົາເອົາເບິດແລ້ວຫວາ? ເບິດລະ ແຖວນີ້ ເຂົາເລິກເຂົ້າມາ ເຂົ້າມາເລິກຈັກແມັດເຂົາເອົາມາ? 40 40 40 ເດ້ ບ່ອນລາວຢຽບນີ້ແຫຼະ ແຖວລາວຢຽບນີ້ແຫຼະ. ແຖວນີ້ລະ ມາຮອດແຖວນີ້ນີ້ລະ. ແລ້ວກໍຕ້ອງເຮັດທາງ ປະມານ ເອີ ແລ້ວກໍເຮັດທາງ ເຮັດທາງເສັ້ນໜຶ່ງນອນແບບທາງຢາງນີ້ ນອນແບບນີ້ ຕາມຕົ້ນໄມ້ອັນນ່າ ຂາວໆ ນ້ອຍໆ ຕ່ຳໆ. ໂອ້ ກຳໄລເຫຼເລີຍເນາະ. ແລ້ວເຮົາ ແລ້ວແທກຈາກທາງເສັ້ນນີ້ລົງໄປ 40 ແລ້ວມີອີກທາງໜຶ່ງລົງໄປພຸ້ນອີກ. ເຈົ້າຄືບໍ່ຕອກໄມ້ເລີຍ? ຮະ? ເຈົ້າແຕ້ມຜັງແລ້ວເຈົ້າເອົາໄມ້ທາສີດຳແດງຂາວ ແລ້ວເຈົ້າຕອກ ຕອກ ຕອກ ວັດເປັນ ຍັງບໍ່ຮອດ ຍັງບໍ່ທັນແລ້ວ ລາວຍັງປັບດິນຢູ່. ຮະ? ລົດຍັງນອນຢູ່ ເພິ່ນຍັງປັບດິນຢູ່. ລົດໜີກ່ອນ ເພິ່ນປັບດິນພຽງໝົດກ່ອນ ເພິ່ນຈຶ່ງຊິຕອກ. ໂອ້ ລົດໜີກ່ອນ ເຮົາຈັ່ງຊິເຮັດ. ພຽງຍາກ ຂ້ອຍຊິບອກເຈົ້າ ຢາກໄວ ເອົາລົດເກມມາຕີໄວສຸດ. ເອີ ລົດເກມມາຕີເຈົ້ານີ້ບໍ່ເກີນ 4 ຊົ່ວໂມງແລ້ວເບິດນີ້ນະ. ແລ້ວກໍໄດ້ມາດຕະຖານລົດຈົກບໍ່ໄດ້ກໍ ຄັນບໍ່ແຊມ ນີ້ໄດ້ລະ ນີ້ ສ່ຳນີ້ໄດ້ລະ. ລົດເກມນີ້ງາມໂພດ. ອັນນີ້ຮອດສຸດຫັ້ນລະຫວາ ຫຼືວ່າຫຍັງ? ດີເລີຍ ເກມມີເກມໂລໄປແລ້ວ ມາ ລຽບຕາມຕົ້ນໄມ້. ບໍ່ເຮັດອັນນັ້ນເດ້ຫວາ ບໍ່ເຮັດອັນນ່າ ບໍ່ເຮັດທາງດຳເດ້ຫວາ? ທາງດຳ ໂອ້ ເຮັດບໍ່ໄດ້ດອກ. ແລ້ວມີໄຟເຮີບໍ່ນີ້? ມີ. ມີກໍໄຟຟ້າຕ້ອງມີ. ອັນໝໍ້ແບ່ງມັນຈະຢູ່ຫົວກອກນົນນີ້ແຫຼະ. ແຕ່ວ່າແຖວນີ້ນີ້ຍາກນ້ຳບໍ່? ທາງນີ້ກໍເຮືອນອີກນີ້ນະ ບ້ານຈັດສັນມານີ້ອີກເນາະ ຫ່າງມານີ້. ເฮ้ ແມ່ຈັນກໍເອົາບ່ອນນີ້ ແມ່ຈັນກໍໄດ້. ມັນຈະເປັນແຈຢູ່ນີ້. ເອີ ມັນຈະເປັນແຈຢູ່ນີ້. ແລ້ວອັນນີ້ກໍເປັນແຈຢູ່ນີ້. ກໍເປັນສີ່ແຍກເດ້ອັນນີ້. ສີ່ແຍກ. ອັນນີ້ເປັນສີ່ແຍກ ແລ້ວຕໍ່ໄປນີ້ມີແຕ່ສາມແຍກ ສາມແຍກ. ເອີ. ເອົານີ້ແຫຼະ ເອົາ. ເດ້ ແມ່ຈັນເອົາບ່ອນນີ້ ຄັນແມ່ຈັນເອົາ. 60 ດາວຈັກ 2 ປີນະ ຮັກແພງກັນເດ້. ຕອບບໍ່ທັນໄດ້. ໂອ້ຍ ຕອບບໍ່ທັນໄດ້. ກັນເດ້. ພຸ້ນແຫຼະ ຈຳພຸ້ນແຫຼະ ຈຳອັນນ່າ ບ່ອນເຂົາເຈົ້າອັນຂູດພຸ້ນນະ. ເອົາເຄິ່ງກາງນີ້ແຫຼະ ພີ່ກໍໃຫ້ມັນ ແມ່ນເດ້. ເຄິ່ງກາງ. ລູກກໍຄິດວ່າຊິເອົາບ່ອນຕໍ່ລາວຫັ້ນແຫຼະ ຄັນວ່າເອົາ ຄັນວ່າຕໍ່ເອົາຮອດຫ້ອງບ່ອນລາວລະແມ່ນໜ້າຈະຍາວຮອດພີ້ແຫຼະ. ຄັນວ່າເອົານີ້ ເອົາ 40 ຄູນ 40 ປາ 40 ຄູນ 40 ນີ້ ຢູ່ນີ້ບໍ່ແມ່ນທຳມະດາເດ້ນີ້. 40 ຄູນ 40 ລູກກະ ພີ້ແຫຼະ ປະມານນີ້ນີ້ແຫຼະ. ຍາວໄປພຸ້ນອີກ 40 ປາດຕິໂທ ບໍ່ແມ່ນທຳມະດາແມ່ຈັນເດ້. ກູຊິມາເລັງເຊືອກ ທາງລຸ່ມນີ້ລະ 60 ລ້ານແມ່ຈັນ. ແມ່ນ. ອັນນີ້ເທິງຫັ້ນບໍ່ນີ້? ແມ່ນ ທາງເທິງອັນນີ້. ເອົາ ບ່ອນນີ້ກໍງາມກັນກໍ ບ່ອນນີ້ນີ້ ຕື່ນມານີ້ວິວບໍ່ງາມ. ລູກລະວ່າທາງໜຶ່ງນີ້ ເອົາບ່ອນນີ້ກໍຄັກຄືກັນ ແທ້ກວ່າສຳລັບຜູ້ໃດບັ້ນປາຍ ແຕ່ວ່າກໍຖາມວ່າທຸລະກິດໄດ້ບໍ່ ກໍໄດ້ຢູ່ແຖວນີ້ນີ້ກໍໄດ້. ແມ່ນ ມາພີ້ ຊັດລົງໄປລຸ່ມພຸ້ນເລີຍ. ຕາມນີ້ແຫຼະ ອັນນີ້ຊິເປັນເສັ້ນທາງຫຼັກນີ້ນະ ແຕ່ວ່າລາຄານີ້ກະຖາມວ່ານັ້ນບໍ່ ກະເວົ້າວ່າທຸກມື້ນີ້ມັນກະບໍ່ໄດ້ແຮງເກີນໄປເນາະ. ແມ່ນ ເປັນຄອຍຢູ່ນີ້ ແຖວນີ້ກະຄືຊິໄດ້ປັບເອົາ ຊິບໍ່ຮູ້ເດ້ ມັນເປັນອັນນີ້ເນາະ ຫຼືວ່າເຂົາເຈົ້າຊິເຮັດເປັນ ເປັນພັກ ແລ້ວກະໄດ້ປັບໃຫ້ມັນພຽງ ແຕ່ວ່າໃຫ້ມັນເປັນພັກ. ໜ້າຈະໄດ້ປັບແບບວ່າ ໄດ້ຂຸດອັນນັ້ນບໍ? ບໍ່ຮູ້ເດ້ເນາະ. ເຂົາກໍເອົາພຸ້ນລົງໄປໝ່ອງນັ້ນພຸ້ນເລີຍ. ແຕ່ຕອນນີ້ຕ້ອງຄືພຽງແລ້ວນີ້. ແຖວນີ້ເຂົາເຈົ້າກໍພາກັນປັບຢູ່ ຄ່ອຍໆປັບໄປເລື້ອຍໆ. ຈອງໄວ້ເນາະ. ຄັນຈອງກໍຈອງໄວ້ກໍດີ ຫຼືວ່າຄັນວ່າມີເງິນນີ້ຊິເອົາບ່ອນລາວຢືນຫັ້ນແຫຼະ ມາຮອດທາງນີ້ 40 ຄູນ 40 ແລ້ວກໍ ແລ້ວເອົາ ມັນນີ້ອັນດິນຈັດສັນນີ້ມັນຊິເປັນອັນນີ້ເດ້ ຄືເຮືອນເຮົາຫັ້ນນະ ອັນລູກເອົາດອນນີ້ ແລ້ວຜູ້ນີ້ຕ້ອງປິ່ນມາເຊື່ອທາງ ແລ້ວທາງຕ້ອງມາຢູ່ນີ້ ຜູ້ນີ້ຕ້ອງປິ່ນມາພີ້ ແຕ່ວ່າເຮົາຢູ່ຂ້າງກາງນີ້ໄດ້ປິ່ນຫຼັງເທື່ອດຽວ ແມ່ນບໍ່? ບໍ່ແຫຼະ ເຮົາຢູ່ທາງນີ້ ເຮົາຢາກເຮັດໜ້າເຮືອນໄປທາງໃດກໍໄດ້ ຊິປິ່ນໄປທາງນັ້ນກໍໄດ້ ຊິປິ່ນທາງນີ້ກໍໄດ້. ບ້ານຈັດສັນນີ້ຕ້ອງແມ່ນຄືແມ່ວ່ານີ້ກໍ ອັນນັ້ນບ້ານຈັດສັນ ອັນນີ້ມັນດິນຈັດສັນ ຕ່າງກັນກໍ ບ້ານຈັດສັນເຂົາເຮັດແນວນັ້ນແທ້. ຢູ່ນີ້ເຫັນທາງໄປວັດບັກດີໆເນາະ. ເຮົານີ້ຊິປິ່ນໄປທາງຕົວນັ້ນກໍໄດ້ ເຮັດເຮືອນ ປິ່ນມາທາງຕົວນີ້ກໍໄດ້. ແມ່ນ ທາງຕົວນີ້ທາງແມ່ນີ້ນະ. ແມ່ນ ທາງຕົວນັ້ນແມ່ນທາງຊອຍບ້ານ. ລູກລາວພໍດີນີ້ນະ ອ້ອມແອ້ມນີ້ແມ່ນຫົນທາງໝົດນີ້ນະ. ສົມມຸດວ່າມາ 40 ນີ້ລະແມ່ນ ທາງນີ້ກໍຫົນທາງ ທາງນັ້ນກໍຫົນທາງຄືກັນ. ຊ່ຳຊິເຮັດ ເຮັດຫຍັງກໍໄດ້. ບ້ານໃຫຍ່ເດ້ນີ້ ເຮືອນ ພວກນີ້ກໍມາຢູ່ເຕັມ. ປ້າ ຄັນເຂົາມາຢູ່ນີ້ ໂຄດຄັກເລີຍ ຄັກອີ່ຫຼີ ຂາຍເຄື່ອງມັນກໍມ່ວນເລີຍນີ້ນະ. ນີ້ເພິ່ນເອົາແຖວນີ້ ເລິກໄປພຸ້ນອີກ 40 ແມັດ. ນີ້ແຫຼະ ແມ່ຈັນກະທາງນີ້ ແມ່ຈັນຄືບໍ່ເອົາອັນນ່າ. ໂອ້ ແຕ່ເຂົາບໍ່ຮູ້ເຂົາຊິແບ່ງໃຫ້ບໍ່. ສົມມຸດວ່າ 20 ຄູນ 30 ໜ້າຈະໄດ້ແບບ 40 ຄູນ 20 ນີ້ອາດຈະໄດ້ຢູ່. ບາງທີກໍຊິຊວນໂອເອົາ 40 ຄູນ 20 ມັນຈຶ່ງບໍ່ທຸກເງິນເກີນໄປ ແຕ່ວ່າມັນກໍ ຄັນຜ່ອນເດືອນລະ 3 ລ້ານປາຍກໍເປັນຕາເອົາ. ເພິ່ນເຈົ້າຂອງເພິ່ນເອົາໄວ້ເດ້. ເພິ່ນຢ້ານບາງເທື່ອຈະໄດ້ຢູ່ນຳພວກເຈົ້າເດ້. ແມ່ນແລ້ວ ເຫັນດີແລ້ວ ເຫັນດີກັບພາບຢູ່. ຄືຂ້ອຍວ່າ ພວກແມ່ລົງມາແລ້ວມາລົມກັນ. ລູກມັນກໍຢາກໄດ້ດິນມີບ່ອນຢູ່ ມັນຍັງລົມກັນ ພໍຊ່ວຍໄດ້ຂ້ອຍກໍຊ່ວຍ. ເຂົາບໍ່ຊັ້ນມອບໃຫ້ຂ້ອຍແລ່ນໃຫ້ກັນ. ນີ້ ລົມກັນລະວະ ຮະ? ລົມກັນຢູ່ ກໍວ່າຊິເອົາຕອນໜຶ່ງ ເອົາໜ້ອຍບໍ່? ບໍ່ຊວນໄອ້ນີ້ມາເອົາຈັກຕອນນີ້ ກໍຄ່າດິນມັນກໍໄດ້. ມື້ແລງກ່ອນຊິຖາມເພິ່ນ ຮ່ວມຄ້າສະມາຄົມ. ເຈົ້າເອົາເດີເຈົ້າ. ຮະ? ເອົາ 40 ຄູນ 40. ລອງເບິ່ງກ່ອນ ຄັນບໍ່ໄຫວກໍ 40 ຄູນ 20. ເຈົ້າໄດ້ວ່າຈັ່ງໃດ? 40. ເຈົ້າໄດ້ວ່າຈັ່ງໃດ? ໂອເຄຢູ່. 40 ຄູນ 40 ຫຼື 40 ຄູນ 20 ເຈົ້າວ່າ? ຊິໄດ້ 40 ຄູນ 40. ແນ່ ແຕ່ຄັນສູ້ເອົາມັນກໍໄດ້ອີ່ຫຼີກໍ. 40 ມັນເປັນສີ່ຕອນບໍ່? ສີ່ຕອນກໍຊິເປັນເດີ. ໂອ້ ເຮັດເປັນຕອນດຽວຊິເປັນຫຍັງ? ບໍ່ ເປັນສີ່ຕອນເຂົາເວົ້າຫັ້ນກໍ. ແລ້ວເປັນ ຄັນມັນເປັນດິນເຮົາໝົດ ເຮົາກໍເຮັດເປັນຕອນດຽວ. ສອງຕອນ. ສອງຕອນນີ້. ອ້າວ ໄວ້ພິຈາລະນາທຸກຄົນ ໄປຫົດຜັກກ່ອນ ໄປເຈີກັນຄລິບໜ້າເດີທຸກຄົນເດີ. ເອົາໄວ້ກໍດີກວ່າ ອະນາຄົດມາ ສົມມຸດວ່າຊື້ໄປລະ ບາງເທື່ອກໍອາດຈະມີຄົນຢາກມາຢູ່ ແລ້ວເຂົາບໍ່ມີດິນ ເຮົາກໍຄັນຢາກ ເຮົາມີແນວຈຳເປັນ ເຮົາຂາຍອອກກໍໄດ້ ແຕ່ວ່າ ຄືຊິ ແຕ່ວ່າໃຜຊິມາຊື້? ກໍ ຍາກຄືຂາຍລົດອີກ. ປອອໂຕ້ເຍີພຸ້ນລະ ອຸອັດແອບເຂົ້າອີກ. ຍິ້ມລະ ໄອ້ແຫວນີ້.